ຈາກໄຫວ້ພະຂໍພອນຈາກພະຍານາກເນາະ ຂໍໂຊກຂໍລາບ ຂໍບຸນຂໍບາລະມີ ກໍມາຍ່າງອ້ອມບໍລິເວນຊິເທັນໂນຈິນີ້ແຫຼະເນາະ. ທາງນອກຫັ້ນກໍມີຕະຫຼາດເນາະ ຕະຫຼາດ ອັນມື້ນີ້ເປັນຕະຫຼາດນັດເນາະ ທຸກໆວັນທີ 21 22 ກໍຈະມີອັນເຈົ້າມາຂາຍເຄື່ອງມືສອງເນາະ. ບາງຄົນໂຊກດີກໍຈະໄດ້ເຄື່ອງດີໆໄປເນາະ. ຂ້າພະເຈົ້າກໍມາວັດຊິເທັນໂນຈິນີ້ເກືອບເລື້ອຍໆແຫຼະເນາະ. ມາແລ້ວກະອັນສະເພາະມື້ວັນທີ 21 22 ຂອງທຸກເດືອນ ຈະໄດ້ເຂົ້າຟຣີເນາະ ເຂົ້າຟຣີຢູ່ວັດແຫ່ງນີ້ນະ. ເພິ່ນກໍຈະໃຫ້ເຮົາເຂົ້າຟຣີຢູ່ຊິເທັນໂນຈິ. ຜູ້ໃດມາກໍຢ່າພາດເນາະ ພາດໂອກາດມາມື້ວັນທີ 21 22 ຂອງທຸກໆເດືອນເນາະ ເຂົາເຈົ້າຈະມີຕະຫຼາດນັດເນາະ ແລ້ວກໍສາມາດເຂົ້າມາວັດແຫ່ງນີ້ຟຣີເນາະ. ທາງໃນກໍມີພະໃຫຍ່ ພະໃຫຍ່ຢູ່ນີ້ເປັນເຈົ້າແມ່ກວນອິມ ພະນາງເມືອງເນາະ. ແລ້ວກໍເບື້ອງນີ້ກໍແມ່ນຫໍພະພຸດທະເຈົ້າເນາະ ອັນຫ້າຊັ້ນເນາະ. ແລ້ວກະເບື້ອງນັ້ນກະຈະແມ່ນພະພຸດທະເຈົ້າອົງໃຫຍ່ຢູ່ເບື້ອງນັ້ນເນາະ. ແລະຢູ່ນີ້ກະຈະແມ່ນບໍ່ນ້ຳສັກສິດ ທີ່ທາງອັນຍີ່ປຸ່ນເຂົາເຈົ້າວ່າເປັນບໍ່ນ້ຳສັກສິດຂອງອົງດຣາກອນ ຫຼືວ່າພະຍານາກ ອົງພະຍານາກເນາະ ທີ່ປົກປັກຮັກສາ. ວັດເທັນໂນຈິນີ້ມີອາຍຸປະມານ 1800 ປີເນາະ. ກໍເປັນວັດທີ່ວ່າເກົ່າແກ່ຂອງໂອຊາກາແຫຼະ ປະເທດຍີ່ປຸ່ນເນາະ. ກໍຂໍໃຫ້ທຸກຄົນມີຄວາມສຸກກາຍສຸກໃຈເດີ ໂຊກດີ ຮັບພອນສິ່ງສັກສິດໃນປະເທດຍີ່ປຸ່ນເບິດທຸກຄົນ ໃຫ້ຮັ່ງມີລ່ຳລວຍ ໄດ້ເປັນເສດຖີມະຫາເສດຖີ ຜູ້ໃຈດີໃຈບຸນເດີ. ຄ້ຳຊູວັດວາສາສະໜາທຸກໆສາສະໜາເດີ.